ສົ່ງທີມງານໄປຊື້ຕັງ ໄມ່ມີຕັງ. ເຂົາຊິເອົາມາໃຫ້ຢູ່. ຍັງບໍ່ໄດ້ຮອດ ຄັນແລ້ວບອກໃຫ້ລາວເອົາມາໃຫ້ເດີ. ເອົາໄປໄວ້ຖົງຫຳໜ້ອຍປະ. ໃຫ້ໄປຊື້ອັນຕັງມາຕິດຈັກຈັນພີ່ນ້ອງເອີຍ ມັນບັກບໍ່ໄດ້ ມັນຫາຍາກ ມັນບັກຍາກເດ້ ໄປບັກຢູ່ໃສຕັງ ມັນປີນ ມັນຕ້ອງໄດ້ປີນຕົ້ນໄມ້ນະ ມັນບໍ່ໄຫວ. ເຫັນຢູ່ຊະ ຄົນບັກນະເຫັນຢູ່ ຄົນບັກຕັງນະເຫັນຢູ່. ຫຶ ເອົາຕອນມັນງິ້ວໄປ ເອົາຕອນມັນງິ້ວ ວ່າພໍໄດ້ຕິດຕົວະ ພໍໄດ້ຈັກກະຈັນ ແຕ່ວ່າເພາະວ່ານັ້ນລະຕັງບໍ່ມີ ເລີຍບໍ່ໄດ້ຕິດ. ຕັງກໍຄືກາວທີ່ທຳຈາກຢາງໄມ້ ຢາງໂພ ຢາງເດື່ອ ຢາງຫຍັງກໍວ່າກັນໄປ ປະສົມນ້ຳຂີ້ຍາງ ຂີ້ຍາງກໍຄືຢາງຕົ້ນຍາງ ຫຼືວ່າຢາງຕົ້ນຈະແບງທີ່ເຂົາເຈົ້າເຈາະເປັນຂຸມ ແລ້ວກໍຈູດໄຟ ຈູດໄຟແລ້ວມັນກໍອອກມາ ໄດ້ຢາງມາປະສົມກັນກັບນ້ຳຂີ້ຍາງ ມັນຈະເກີດໜຽວໆ ຄືກັນກັບກາວນີ້ແຫຼະພີ່ນ້ອງ ໄວ້ຕິດຈັກກະຈັນ. ຮະ? ວ່າອີເຫຼືອງໆ ຕົວນັ້ນ ຕົວເຮົາຈັບປານີ້ນະ ຄືບໍ່ເຫັນຊະ ຄືຜູກມັນຫຼຸດລົງແລ້ວແຫຼະ ບໍ່ເຫັນ ຕົວແຕກແລ້ວວ່າ ມີແຕ່ຫົວນ້ອຍ ງົວບໍ່ເຫັນ ບໍ່ເຫັນວ່າ ແລ້ວຫົວແຕກມັນຫຼຸດຂຶ້ນແລ້ວວ່າ ວ່າແລ້ວເພິ່ນມາຫາລາວເອົາໄປ. ສະບາຍດີຍາມເຊົ້າພີ່ນ້ອງເອີຍ ໜໍ່ໄມ້ອອກ ໜໍ່ໄມ້ລ້ຽງນ້ອງອອກ ອອກຍອດນ້ອຍໆ ເດັກນ້ອຍຕ່ອຍອັນໝາກງິ້ວ ນີ້ແຫຼະພີ່ນ້ອງ ທີ່ຢູ່ໃນໝອນນັ້ນກໍຄືງິ້ວ ໝາກງິ້ວ ໝາກຕົວນີ້ແຫຼະ ມັນຢູ່ໃນໝອນ. ຕ່ອຍ ຕ່ອຍ ນ້າຊາເປັນຜູ້ເກັບ ຄັນຕ່ອຍບໍ່ໄດ້ ນ້າຊາຍັງເກັບ ເນີຍເຮັດໂປະປິໂປະປິແລ້ວ ເນີຍເຮັດ ຫຍັງ ມົດແດງບໍ່? ນະ ໂຫ ໄປແກະແລ້ວກໍເອົາທາງໃນມັນຫັ້ນແຫຼະ ເພິ່ນວ່າ ໂອ້ຍ ຍັດເສື່ອບໍ່ ຍັດໝອນບໍ່ ຈັ່ງຊັ້ນລະ. ໂອ້ຍ ມາຖືກກັນຕິເຮີ້ຍ. ໂອ້ ຕົກສອງ ເອັດ ເຮັດແນວໃດເນີຍດຽວນີ້? ມັນໄປຫາເລາະກິນບໍ່? ເອີ ມາລະ. ຕ່ອຍທາງຕ່ຳໆ ມັນຫຼຸດ ຕ່ອຍທາງຕ່ຳໆ ພີ້ເນີຍ. ແຕ່ກ່ອນຢູ່ແຖວບ່ອນເຮົາປຸກເຮືອນນະ ມີແຕ່ຕົ້ນງິ້ວພີ່ນ້ອງ ຕົ້ນໃຫຍ່ໆ ເລີຍ ສ່ຳກະໂຕເຮົານີ້. ແມ່ອ້ອຍຕັດອອກ ເຫຼືອສ່ຳນີ້ ເຫຼືອສ່ຳນີ້ ບາດນີ້ເຫຼືອສ່ຳນີ້ແລ້ວ ບາດນີ້ມັນໄດ້ກິນນ້ຳໜອງ ເປັນຫຼາຍຄືເກົ່າອີກ. ຕັດໂຕນັ້ນອອກ ໂຕໃໝ່ກໍເປັນອີກ ເປັນຫຼາຍຄືເກົ່າ. ຢູ່ຂ້າງກະຕູບນ້ອຍວ່າຊິຕາຍແຮງກໍເປັນຫຼາຍຢູ່ຫັ້ນ. ຍັງໄປເບິ່ງງົວກ່ອນ ມັນມາແລ້ວເດ້ ທາງລຸນມາແລ້ວ ງົວກໍໄດ້. ມັນເຄີຍໄດ້ກິນ ມັນກໍຮ້ອງເອກເອກໃສ່ແລ້ວງົວ. ຫຍັງອີກ? ປາກະໂພດກໍເບິດແລ້ວ ເຫຼືອພໍໄດ້ຕົ້ມໜ້ອຍໜຶ່ງ. ຮ້ອງກໍສະໜັ່ນຢູ່. ໝາກງິ້ວ ຕອນມັນອ່ອນກໍກິນໄດ້ພີ່ນ້ອງ ກິນຕຳກິນກໍໄດ້ ຕອນມັນອ່ອນກິນກັບໝ້ຽງມົດແດງກໍໄດ້ ແຕ່ພໍມັນແກ່ມາມັນຈະເປັນໜຸ່ນນະບາດນີ້ ເປັນໜຸ່ນເປັນຫຍັງຢູ່ໃນນະ ເກັບໄປປອກ ປອກແລ້ວເອົາໃນອອກ ແລ້ວກໍໄປຍັດໃສ່ໝອນ ຍັດໃສ່ເສື່ອ. ໂອ້ ກິນເບິ່ງຊິບໍ່. ນ້ອງເນີຍຊຽນຕ່ອຍໝາກງິ້ວຢູ່ແລ້ວ. ໂວ້ ນັນຊາອອກເດີ ໝາກງິ້ວຕົກໃສ່ໜ້າຜາກເດີ. ໂອ້ ນັ້ນ ຊຽນແທ້ໃດ໋. ແຕ່ມັນເປັນອ່ອນໆ ຍັງຢາກຕ່ອຍຫຼິ້ນເຮີ້ຍ ບັດນີ້ມັນແກ່ ແມ່ເຖົ້າໃຫ້ຕ່ອຍເບິດຕົ້ນລະນານ ຈົນເຫຍົາບັດນີ້. ບໍ່ໄດ້ຂຶ້ນແຕ່ດົນແລ້ວ ອັນແທງນ້ຳເຮົານີ້. ດຽວຂຶ້ນແທງນ້ຳກ່ອນ ລອງຂຶ້ນອີກກ່ອນພີ່ນ້ອງ ບໍ່ໄດ້ຂຶ້ນດົນເຕີບແລ້ວ. ຜັກສີດາເຮົາກໍເລີ່ມໃຫຍ່ຂຶ້ນມາແລ້ວເນາະ ເລີ່ມໃຫຍ່ ຜຸພັນຫຍັງ ແຕ່ວ່າຊື້ມາເດ້ ຊື້ມາແພງເຕີບຢູ່. ໝາກກະທັນກໍບໍ່ເປັນຈັກເທື່ອ ຈັກເປັນໃດ ເປັນແມງເປັນແນວໃດ ຄືເປັນຈັ່ງຊີ້. ມົດແດງຂຶ້ນ ໂອ້ຍ ຊິໄດ້ກິນໝາກຢູ່ບໍ່? ຕົ້ນໝາກຫຸ່ງ ພະຍາບານປະກາດແລ້ວ ອາໂລແລ້ວ. ບັນຍາກາດຟັງສຽງຜູ້ໃຫຍ່ບ້ານປະກາດເລື່ອງສ້າງໂຮງຮຽນເນາະ. ຄັນບໍ່ສ້າງກະບໍ່ໄດ້. ໂຮງຮຽນຫຼັງນີ້ກະຈາກພະອາຈານຢູ່ຝັ່ງໄທພຸ້ນເດ້ ເພິ່ນເອົາທຶນມາໃຫ້ສ້າງ ເບິດຫຼາຍແສນເຕີບຢູ່. ຄົນທີ່ສ້າງວັດບ້ານໜອງແຕ້ຫັ້ນນະພີ່ນ້ອງ ຄົນທີ່ສ້າງວັດບ້ານໜອງແຕ້ນະ ສາລາຍັງໃຫຍ່ໆ ເບິດເປັນລ້ານຫັ້ນແຫຼະ ກໍສ້າງໂຮງຮຽນໄວ້ໃຫ້ລູກຫຼານບ້ານນາໂມງໄດ້ຢູ່. ກະໃຄແຕ່ທີ່ວ່າເພິ່ນອັນນັ້ນ ເພິ່ນຊ່ອຍສ້າງ ແລ້ວກະໃຫ້ຊາວບ້ານເປັນຜູ້ອັນອອກແຮງ. ຄັນວ່າເກັບຊາວບ້ານນະ ໂອ້ຍ 3 ປີກໍບໍ່ແລ້ວດອກ ເພາະວ່າມັນໃຊ້ເງິນຫຼາຍ. ກິນຂົ້ວແມງຂະໜູນເດ້. ລະບົບນ້ຳເຮົານີ້ ມາເປີດນ້ຳລົງໜອງໃຕ້. ຊິເກົ່າໄວແທ້ລະ. ນີ້ແຫຼະໂຊລາເຊວ ທີ່ຄຸນຍາຍຂອງທັນວາເຈາະໃຫ້ ໃຊ້ໄດ້ປີປາຍແລ້ວເດ້. ແດດຍັງອ່ອນ ຍັງບໍ່ທັນໄຫຼດອກນ້ຳ. ຕາເວັນຫາກໍຂຶ້ນ. ກໍໜໍ່ໄມ້ ມີແຕ່ກໍນີ້ແຫຼະ ປີໜ້າຊິໄດ້ເກັບນຳໝູ່. ປູກໄວ້ຢູ່ນີ້ຕິດເສີຍກ່ອນ. ຕົ້ນໝາກພ້າວກຳລັງຂະຫຍາຍໂຕພີ່ນ້ອງ. ຍັງບໍ່ທັນໃສ່ປຸ໋ຍໃສ່ຫຍັງ ໃສ່ແຕ່ຝຸ່ນ ຍັງຂະຫຍາຍໂຕກຳລັງໃຫຍ່. ນ້ອຍຕ່ອຍໝາກງິ້ວແລ້ວລະບໍ່? ໄປທາງໃດລະ? ແລ້ວລະບໍ່ເນາະ? ຍັງຫຼາຍເຕີບຢູ່ໝາກງິ້ວກໍໄດ້. ໂຕແມ່ລາວແຫງນບໍ່ໄດ້ ລາວແຫງນແລ້ວລາວຢາກວິ່ງ. ຊິຕ່ອຍໃຫ້ເພິ່ນຢູ່ ບໍ່ທັນແກ່ປານໃດ. ພີ່ນ້ອງເອີຍ ພົບກັນໃໝ່ເດີ. ຂອບຄຸນຫຼາຍໆທີ່ມາຮັບຊົມ ຂອບຄຸນເບິດສູ່ຄູ່ສູ່ຄົນເນາະ. ອາກາດກໍຮ້ອນລະ ຕື່ນມາແລ້ວຮ້ອນໂລດໂພດໂພ.